ຄລິບນີ້ນະ ກໍຄືວ່າຫວ່າງຫັ້ນ ຈະມາເຄັ່ງໂສ້ລົດເນາະ ໃຫ້ປ້າ ເພິ່ນກະທ່ຽວທາງນີ້ແຫຼະທຸກຄົນເນາະ ແລ້ວກະເຮົາກະຈະມາເບິ່ງບັນຍາກາດໃນບ້ານເຮົາເນາະ ວ່າຝົນຕົກ 3-4 ວັນຕິດຕໍ່ກັນ ທຸກຄົນ ເຮັດໃຫ້ແບບໄປມານີ້ບໍ່ຄ່ອຍສະດວກ. ໂອ້ ເບົານົງມາແທ້ນະ ດຽວເບິ່ງນຳກັນທຸກຄົນ ໄປເສຍເດ້. ໂອ້ ຈັດເຕັມຂະໜາດເນາະ ຈັດເຕັມຄາຣາເບວເນາະ. ສະບາຍດີ ຫາກະພໍ້ກັນພີ່ທຸກຄົນ ຕ່າງຄົນຕ່າງມີໜ້າທີ່ເນາະ. ໄປທາງເລີນນີ້ຫາ ໄປຫານ້ອງລອຍກັນ ບໍ່ໄດ້ ໂອ້ ໄປຫາຄົນດົນມາສົ່ງກະແຈ. ແລ້ວລຽບຮ້ອຍໃດ. ແມ່ນ. ເພິ່ນຊິໄປຫານາງລອຍ ຂາດ ໄດ້ຍິນວ່າສຸເພິ່ນຊິພາກັນໄປທ່ຽວເຊໂນບໍ່? ຜູ້ໃດ? ພໍ່ໃຫຍ່ເກິ່ງວ່າ. ບໍ່? ປ້ານົງລອງຖາມແດ່ເດີ. ຜູ້ໃດພາໄປ? ພໍ່ໃຫຍ່ເກິ່ງຫັ້ນແຫຼະ ຊິພາເມໄປທ່ຽວເຊໂນວ່າຊັ້ນ. ໂອ້ ລອງສອບຖາມເບິ່ງແດ່ເດີ. ມີເງິນມີຄຳຫຼາຍເນາະ. ແມ່ນແຫຼະຈັ່ງວ່າ. ລອງເບິ່ງ ລອງຖາມເບິ່ງ. ຄືຊິແລ້ວຝົນແລ້ວຄັນໄປກະ ໄດ້ຍິນເພິ່ນມາເວົ້າມື້ວານນີ້ເນາະ. ອັນນີ້ກໍເລີຍວ່າ ໂອ້ ກໍດີແລ້ວໄປ ຈັ່ງໄດ້ໄປເຫັນຫຼາຍບ່ອນແດ່ເນາະ ເຫັນຄວາມຈະເລີນ. ຝົນຕົກວ່າພີ່ນ້ອງ. ແມ່ນ ຝົນສອງມື້ແລ້ວພີ່ນ້ອງ. ຄ່ອຍພອຍມາແຕ່ລະມື້ເນາະ ຝົນກໍໄດ້. ແມ່ນ ຕົກ ພີ່ນ້ອງ ຝົນຕົກກໍແຂງແດ່ນີ້ ມັນບໍ່ມີຄລິບລົງກໍເລີຍຕ້ອງໄປ. ອັນນີ້ຄືກັນແລ້ວນີ້ ໄມ່ໄດ້ລົງຄລິບເລີຍ. ໂອເຄ ໂອເຄ ໄປກັນເດີ. ໄປ ໄປ ໂຊກດີ ໂຊກດີ. ໄປ ພີ່ນ້ອງ ບ່າວນົງເພິ່ນ ໄປຊິໄດ້ແບບໃຫ້ເຂົາຢ້ານ ເນາະ ລາຍຄືກັບທະຫານ. ສູ້ຊົນ ບໍ່ວ່າທາງເລີແລ້ວ ພໍ່ແມ່ພີ່ນ້ອງເອີຍ ສູ້ທົນຄືກັນເນາະ ສູ້ທົນດີ້ນລົນເນາະ ໄປກໍໄດ້. ເອົ້າ ບ່າວນົງເພິ່ນກະເດີນທາງແລ້ວ ພໍ່ແມ່ພີ່ນ້ອງ ໄປຫານາງລອຍ ໃຫ້ເພິ່ນຖາມນາງລອຍນະ. ດຽວຄລິບຕໍ່ໄປ ບ່າວຫວ່າງຈະມາເວົ້າກ່ຽວກັບພໍ່ໃຫຍ່ເກິ່ງມາມື້ວານນີ້ແຫຼະເນາະ ທຸກຄົນເນາະ. ສະຫວັດດີ ສະບາຍດີພີ່ໆທຸກຄົນ. ເນື່ອງຈາກວ່າຝົນຕົກຕິດຕໍ່ກັນ 3 ວັນຕິດເລີຍ ເຮັດໃຫ້ມືດຟ້າມືດຝົນມາແລ້ວເນາະ. ບາງຄົນກໍລົງໄຮ່ລົງນາແລ້ວເນາະ. ແຕ່ວ່າຝົນຕົກນີ້ກໍຕົກຕັ້ງແຕ່ມື້ວານນີ້ເລີຍທຸກຄົນ ຈົນຮອດຕອນນີ້ກຳລັງພອຍໆມາຢູ່ຕອນນີ້ເນາະ ຝົນພອຍ. ວຽກງານກໍ່ສ້າງກໍຍັງອີກສອງສາມຫ້ອງເນາະ ຍັງຈະແລ້ວ ຍັງອີກສາມຫ້ອງ. ກໍຄືມັນຝົນຕົກໄປຊີ້ ເຮົາກໍເຮັດຍາກເນາະ. ມື້ວານນີ້ກໍບ່າວມີມາ ກໍເລີຍພາກັນກໍ່ໄດ້ຄົນລະຫ້ອງໃນຊ່ວງບ່າຍເນາະ. ພາກັນກໍ່ຕັ້ງແຕ່ບ່າຍ 11 ໂມງ ຈົນຮອດ 3 ໂມງ ຝົນກໍເລີ່ມມາ ກໍເລີຍຢຸດເນາະ ພໍດີແລ້ວ. ວັນນີ້ກໍເລີຍວ່າຊິມາເບິ່ງຈັກກະຍານໃຫ້ແມ່ເນາະ. ແມ່ວ່າຢາກຂີ່ຈັກກະຍານ ແລ້ວຢາກໃຫ້ສູບຕີນໃຫ້ເນາະ. ລໍ້ມັນຫຍານໝົດແລ້ວນີ້. ແມ່ວ່າຊິເອົາໄວ້ຂີ່ອອກນາວ່າຊັ້ນ. ບີມັນແຕກເລີຍທຸກຄົນ ມັນໄດ້ແຕ່ໂຄງມັນຊື່ໆນະ ມັນຕ້ອງໄດ້ເຜົາມັນລວມນັ້ນ ເຫັນບໍ່? ດີບອີ່ຫຍັງມັນກໍບໍ່ໄດ້ເລີຍ. ຢາງກໍແຕກເລີຍທາງໜ້າ. ຝົນຕົກທຸກຄົນເອີຍ ບໍ່ໄດ້ໄປໃສເນາະ ຝົນຕົກ. ເບິ່ງຕອນສວາຍນີ້ແຫຼະ ແຊັດຫາບ່າວມີກໍບໍ່ຕອບເນາະ ໜ້າຈະບໍ່ມີສັນຍານ ເພາະວ່າຊ່ວງນີ້ຫັ້ນ ຝົນຕົກແບບຊີ້ນະ ສັນຍານບໍ່ມີເລີຍນະ. ບ່າວຫວ່າງບໍ່ໄດ້ຫຼິ້ນຕັ້ງແຕ່ຕອນແລງວານນີ້ເລີຍເນາະ ເຂົ້າຢູທູບບໍ່ໄດ້ເລີຍ ເຮັດອີ່ຫຍັງ ຕອບຄອມເມັນອີ່ຫຍັງບໍ່ໄດ້. ເບິ່ງເດີນີ້ ເຂົ້າໄປກໍຊິແຂ່ງຝົນໄປຊີ້ແຫຼະ. ເບິ່ງນຳກັນພີ່ໆທຸກຄົນ. ອັນນີ້ຝົນເລີ່ມພອຍແລ້ວ ຝົນເລີ່ມເຊົາແລ້ວ. ເຫັນບໍ່? ເຂົ້າໄປໄດ້ເລີຍ. ຕົ້ນໝາກມ່ວງນີ້ກະ ຖ້າບໍ່ມີຕົ້ນໝາກມ່ວງບັງນີ້ ມັນພະເຂົ້າມາໃນໝົດເລີຍທຸກຄົນ. ຊິເບິ່ງລົດນີ້ແຫຼະໃຫ້ແມ່ກ່ອນ ຊິສູບເບິ່ງເນາະ ແຕ່ວ່າມັນຊິຂີ່ໄດ້ບໍ່ ອີກບັນຫາໜຶ່ງຕົວນີ້. ອ້າວ ວ ມາອີກແລ້ວ ອ້າວ ໄປອີກແລ້ວ. ໂອ້ຍເນາະ ຄົນກໍບັດມາບັດໄປ ນີ້ ມັນມາກີ້ໜຶ່ງນີ້ຈາກມາເລີຍເນາະ. ມາອີກແລ້ວ ມາອີກແລ້ວ. ຕົ້ນໄມ້ເບົາບາງບໍ່ຕ້ອງຫົດບາດນີ້ເນາະ ຂຽວງາມໝົດເລີຍພີ່ໆທຸກຄົນ. ກໍໄຜ່ກໍອອກໜໍ່ໝົດແລ້ວໃດເນາະ ຍັງແຕ່ຕົວລຸ່ມ ຕົວລຸ່ມເບົາບາງບໍ່ໄດ້ໃສ່ຝຸ່ນເນາະ ມີແຕ່ຖົມດິນຊື່ໆ ເຮັດບໍ່ໃຫ້ມັນບໍ່ຂຽວເລີຍຕົວນັ້ນ. ເຫັນບໍ່ ຕົວນີ້ນະຂຽວງາມນະ ບ່ອນເລົ້າເຂົ້ານະ. ກໍຍັງແຕ່ເສົາເຮືອນນີ້ແຫຼະທຸກຄົນເອີຍ ຢ້ານມັນດອກໝົດລະ ຊິໄປຫາເງິນມາເຮັດເຮືອນກ່ອນບາດນີ້ເນາະ. ເປັນກຳລັງໃຈໃຫ້ແດ່ເດີພີ່ທຸກຄົນ. ແມ່ກໍຕັ້ງເສົາໄວ້ໃຫ້ໄດ້ຊິຮອດ 10 ປີແລ້ວ ຍັງບໍ່ມີເງິນສືບຕໍ່ສ້າງກໍ່ເລີຍ ຈົນເສົາຊິດອກແລ້ວ. ເສົາກໍຊີ້ຟ້າຢູ່ທຸກຄົນເອີຍ ຈັກຊິຫາເງິນຈາກທາງໃດ. ກຸ້ມໃຈຢູ່ ທຸກວັນນີ້ກໍຫາແຖວບ້ານນີ້ກໍບໍ່ຄຸ້ມທຸກຄົນ ຂາຍນັ້ນຂາຍນີ້ກໍບໍ່ຄຸ້ມ ໄດ້ກໍພໍແຕ່ໄດ້ໃຊ້ຈ່າຍຄອບຄົວເນາະ. ກໍຍັງດີທີ່ແມ່ໄປປະເທດໄທແລ້ວ ແມ່ໄດ້ຊື້ເສົາໄວ້ຕັ້ງໄວ້ ກໍຢາກໄດ້ເຮືອນງາມໆໃຫ້ເພິ່ນໄດ້ຢູ່ຈັກຫຼັງໜຶ່ງ. ກໍຊິເປັນໄປໄດ້ບໍ່ ກໍຊິສານຕໍ່ນີ້ແຫຼະ ສືບຕໍ່ມູນແມ່ນີ້ແຫຼະ. ບໍ່ມີທຶນທຸກຄົນເອີຍ ມີເງິນມີຄຳ ຊິເຮັດໄວ້ເນາະ ໃຫ້ເພິ່ນໄດ້ຢູ່ເຮືອນງາມໆເນາະ. ເຮືອນຫຼັງເກົ່າກໍປວກກິນໝົດແລ້ວ ຕອນນັ້ນກໍໄດ້ ປວກຂຶ້ນໝົດແລ້ວເນາະ. ແປ້ນອີ່ຫຍັງກໍໄດ້ ພໍແຕ່ໄດ້ບ່ອນນອນຊື່ໆ ບ່ອນອື່ນກໍປວກຂຶ້ນໄປກິນໝົດ. ບັນຍາກາດບ້ານເຮົາຊິປະມານນີ້ພີ່ໆທຸກຄົນເນາະ ພໍແຕ່ໄດ້ໃຊ້ໄດ້ຈ່າຍ. ຝົນກໍຕົກ ບັດຕົກບັດມານີ້ແຫຼະ. ເອົ້າ ທຸກຄົນຕິດຕາມຕອນຕໍ່ໄປ. ຝົນນີ້ກໍຕົກຂະໜາດເລີຍເດ້ພີ່ໆທຸກຄົນເດ້ ສາມສີ່ມື້ເລ່ນຕິດເດ້ ຝົນຕົກນະເນາະ. ຕົກແບບ ມື້ຄືນນີ້ກໍຕົກອີກນະ ຕົກຕັ້ງແຕ່ 8 ໂມງແລງເນາະ ຈົນຮອດຕອນເຊົ້ານີ້ເລີຍເນາະ. ຕອນເຊົ້ານີ້ກໍປະມານ 8 ໂມງແລ້ວ ກະຝົນຍັງບໍ່ທັນເຊົາເທື່ອເນາະ ຝົນຍັງຕົກຢູ່ທຸກຄົນ. ຝົນຍັງຕົກລິນຢູ່ເນາະ ກໍເຮັດໃຫ້ແບບໄປມາກໍແບບຊີ້ແຫຼະນີ້ ບໍ່ຄ່ອຍສະດວກປານໃດ. ຝົນຕົກແບບຊີ້ມັນກະໄປໃສບໍ່ໄດ້ແລ້ວເນາະພີ່ທຸກຄົນ. ຝົນຕົກແຮງຫຼາຍເນາະ. ຢູ່ບ້ານພີ່ໆທຸກຄົນເດ້ ຝົນຕົກຢູ່ບໍ່ເນາະ? ເຂົ້າໃນນາກະຄືຊິມີແຮງແລ້ວເນາະ. ບໍ່ວ່າທາງໃດແຫຼະພໍ່ແມ່ພີ່ນ້ອງເອີຍ. ທາງນີ້ກໍເຂົາກຳລັງເລີ່ມດຳນາກັນຢູ່ເດີ ທາງນີ້ເດີ ບ້ານເບົາບາງເນາະ. ແຕ່ວ່າກ້າເບົາບາງຍັງບໍ່ທັນຍາວເນາະ ປະມານໄດ້ຢູ່ຄືບໜຶ່ງທຸກຄົນ ໄດ້ຢູ່ຄືບໜຶ່ງ. ມັນບໍ່ຍາວເນາະ ເບິ່ງເຮັດໃຫ້ ອັນນີ້ກໍ ໂອ້ ປຽກເລີຍທຸກຄົນເອີຍ ມັນ ເພາະວ່າອັນນີ້ເປັນປະຕູເດ້ ອັນນີ້ ປະຕູເວລາເງີກຂຶ້ນ ແລ້ວກະອະນາຄົດກໍໜ້າຈະໄດ້ຕັດຕົ້ນໄມ້ນີ້ອອກ ແລ້ວກະເຮັດ ໄດ້ມີເງິນແລ້ວກະຈະເກາະອອກມາອີກຫັ້ນນະ ເຫັນບໍ່? ຝົນຕົກຫຼາຍທຸກຄົນ ປະຕູກໍຍັງບໍ່ທັນໄດ້ໄຂຊ້ຳ ເພາະວ່າມັນຊິໄປຮັບແມ່ແດ່ທຸກຄົນ ມື້ນີ້ຫັ້ນເນາະ. ບ່າວບາງຊິໄປຮັບແມ່ຢູ່ບ້ານ ບ້ານເບົາໝີເນາະ. ກໍຄືຝົນຕົກ ພັດບ່າວບາງຖ່າຍຄລິບກໍບໍ່ໄດ້ປານໃດເດີ ຄັນອອກໄປນອກຫັ້ນນະ ເພາະວ່າມັນ ຝົນຖືກໂທລະສັບມັນອັນຕະລາຍເດ້ພີ່ໆທຸກຄົນ. ກໍເລີຍບ່າວບາງບໍ່ໄດ້ຖ່າຍຄລິບເນາະ. ບໍ່ຄືມີໂກໂປເດ້ທຸກຄົນ ໂກໂປນີ້ ໂອ້ ບໍ່ຢ້ານເລີຍ ຖ່າຍເລີຍເດ້ ຖ່າຍບັນຍາກາດໃຫ້ເບິ່ງເລີຍ ຄັນໄດ້ໂກໂປ. ອັນນີ້ກໍຄືມືຖືເນາະ ບໍ່ຈັກປານໃດແລ້ວມືຖື. ຂົ້າຮ້ານເດ້ ຈັກໜ້ອຍກໍໄປຮັບແມ່ ບໍ່ບັງກໍໄດ້ ແມ່ກໍໄປ ແຕ່ວ່າອັນນີ້ໄປສົ່ງເພິ່ນຕັ້ງແຕ່ 6 ໂມງຕອນເຢັນເນາະ. ມາ ມາ ມານັ່ງໂອ້ນັ່ງລົມກັນກ່ອນ ພີ່ທຸກຄົນ ເບິ່ງບັນຍາກາດຝົນຕົກລິນເນາະ ຝົນຕົກລິນ. ສຽງກໍຊັດເຈນຢູ່ບໍ່ ພີ່ໆ ທຸກຄົນເນາະ? ກໍຄລິບນີ້ກໍຈະຕໍ່ໃສ່ຕັ້ງແຕ່ເມື່ອວານນີ້ພຸ້ນແຫຼະ ບໍ່ວ່າງ ບໍ່ໄດ້ຄ່ອຍລົງຄລິບໃນຊ່ວງນີ້ຫັ້ນ ເນື່ອງຈາກວ່າມັນຫຼາຍວຽກແດ່ເນາະ ກໍຄືເຮົາໄປກໍ່ສ້າງ ກໍມັນພ້າວເລັ່ງພ້າວເຮັດຫັ້ນນະທຸກຄົນເນາະ ເພາະວ່າບ່າວມີກໍມາເຮັດນຳແລ້ວວານນີ້ເນາະ. ກະຝົນຕົກເນາະ ກະເລີຍວ່າມີຄົນຕາຍບ້ານເພິ່ນ ມື້ນີ້ເພິ່ນກະບໍ່ໄດ້ອອກມາແຫຼະ ຝົນກະຕົກດີກະເດັກກະເດາະ ຕົກບໍ່ຢຸດບໍ່ເຊົາ ຕົກຕະຫຼອດ. ເບິ່ງເຂົາທ່ຽວທາງນຳກັນທຸກຄົນ ເຈົ້ານາຍລົດຈັກເຂົ້າມາ ກະຄືບໍ່ໄດ້ໄປໃສຫັ້ນນະ ຕົ້ນໄມ້ໃບຫຍ້າບໍ່ວ່າງນີ້ ໂອ້ຍ ຂຽວງາມເລີຍບັດນີ້ເນາະ ບໍ່ຢາກຫົດນ້ຳເລີຍ ເນື່ອງຈາກວ່າຝົນຕົກນີ້ແຫຼະ ໃຫ້ເຂົາຂີ່ລົດກາຍໄປ ຝົນນີ້ຕົກແບບຝົນຝອຍເນາະ ຝົນຝອຍເຮັດໃຫ້ແບບການໄປມາບໍ່ຄ່ອຍສະດວກ. ແມ່ຄ້າ ເບິ່ງນີ້ຄືແມ່ຄ້າຫາຊື້ເຄື່ອງ. ໂອ້ຍ ຝົນຕົກແລ້ວ. ເປັນເລີ ເປັນຫຍັງ ຂີ່ເຂົ້າມາໃນພີ້. ໂຊຫຍ້າ ໂຊຫຍ້າເນາະ ດຽວອັນ ເອົາວາງເອົາກະຕຸງກະແຈ ເຄື່ອງໂຊລົດໃນປ່າ. ອັນນີ້ເດ້ ເພິ່ນດີເດ້. ຄົນຕາຍ. ເຄ. ມາຕໍ່ກັນອີກພີ່ທຸກຄົນເນາະ ກໍຄືປ້າເພິ່ນໄປຫາຊື້ເຄື່ອງເນາະ ແລ້ວກໍເພິ່ນກໍເລີຍແວ່ເຮົາມາກິ້ງໂຊນຳເນາະ ກໍເລີຍກິ້ງໂຊເພິ່ນ ກິ້ງຟຣີເນາະ. ເພິ່ນກະຊື້ ເພິ່ນທ່ຽວໄປທ່ຽວມາ ເພິ່ນຊິຊື້ຂະໜົມຊື້ນ້ຳ ຊື້ຫຍັງຊ່ອຍຢູ່ທຸກຄົນເອີຍເນາະ. ເພິ່ນກໍໄປຊື້ໄປຂາຍເປັນຕາເດິກເນາະ. ຢູ່ບ້ານພີ່ໆທຸກຄົນນະ ຈອດຢາງ ຫຼືວ່າແປງລົດນີ້ນະ ເຄັ່ງໂຊລົດເນາະ ຫຼືວ່າຕາບຢາງ ລາຄາເທົ່າໃດ ປ່ຽນຢາງເນາະ. ບາງຢາກຮູ້ຈັກພໍ່ແມ່ພີ່ນ້ອງເນາະ ຄືຢູ່ຝັ່ງລາວນີ້ແຫຼະ ປ່ຽນຢາງອັນນັ້ນແມ່ນເສັ້ນໜຶ່ງ 50,000 ກີບເນາະ ເຄັ່ງໂຊນີ້ກະປະມານ 20 ບາດເນາະ ເຄັ່ງໂຊນີ້ 20 ບາດເນາະ. ແລ້ວກະສ່ວນຫຼາຍນີ້ເຂົາຈະເອົາ 20 ບາດຂຶ້ນໄປເນາະ 10,000 ກີບຂຶ້ນໄປ. ອັນສູບລົມນີ້ກະຍັງ 3,000 ແລ້ວ ຕີນໜຶ່ງນະ. ແຕ່ວ່າຢູ່ຮ້ານບ່າວບາງນີ້ກະ ຖ້າຄົນບ້ານດຽວກັນກະສູບຟຣີເນາະ ຄົນບ້ານອື່ນກະເອົາລະຕີນລະ 2,000 ກີບເນາະ ປັ່ນລົມຫັ້ນນະທຸກຄົນ. ເຮົາກະໃຊ້ໄຟຟ້າເນາະ ຄືບ້ານເຮົາເອງເຮົາກະເອົາລູກຄ້າແດ່ ບາງທີຄົນບ້ານອື່ນກະ ຖ້າເຂົາຊື້ເຂົ້າຕົ້ມຂະໜົມຊ່ອຍເຮົາ ເຮົາກະສູບຟຣີ ຢ່າງລະໄດ. ມື້ນີ້ກະ ອັນນີ້ກໍຄືພາລະກິດບ່າວບາງອີກ ຖ້າໄດ້ຢູ່ບ້ານກໍຈະມີແບບນີ້ແຫຼະ ມີລູກຄ້າເຂົ້າມາ. ບ່າວບາງເຮັດໄດ້ນີ້ກໍຈະເປັນຈອດຢາງເນາະ ປ່ຽນຢາງ ເຄັ່ງໂຊ ສາມຢ່າງນີ້ແຫຼະ ທີ່ວ່າມັນເປັນເຄື່ອງຈັກເຄື່ອງອີ່ຫຍັງ ບ່າວບາງຍັງບໍ່ທັນໄດ້ເປັນເນາະ. ຖ້າມີໂອກາດບ່າວບາງກໍຈະຮຽນຮູ້ຄືກັນ ອັນນີ້ກໍໄດ້ເນາະ. ພີ່ໆທຸກຄົນ ຝາກເປັນກຳລັງໃຈໃຫ້ບ່າວບາງສູ້ຕໍ່ໄປອີກ ພໍ່ແມ່ພີ່ນ້ອງເນາະ. ກໍຖືວ່າອາຍຸສ່ຳນີ້ເນາະ ເຮົາກະສູ້ຕໍ່ໄປກໍບໍ່ເປັນຫຍັງເນາະ. ເພິ່ນຜູ້ອາຍຸຫຼາຍກວ່າເຮົາ 50 60 ປີກໍຍັງສູ້ກໍມີ ພໍ່ແມ່ພີ່ນ້ອງເນາະ. ເຮົາກໍດີ້ນລົນໄປນີ້ແຫຼະເນາະ. ເຮົາກໍບໍ່ໄດ້ມີ ບໍ່ໄດ້ລ່ຳບໍ່ໄດ້ລວຍດອກນະ ກໍຄືແບບສະເພາະໂຕເຮົາເອງນີ້ນະ. ກໍພໍ່ແມ່ກໍພາມີຢູ່ມີກິນເນາະ ເຮົາກໍຢາກໃຫ້ມັນມີກວ່າເກົ່າເນາະ ສຳລັບເຮົານະທຸກຄົນ. ບາງທີເຮົາມີລູກມີເມຍມາຢູ່ນຳເນາະ ມັນກະຊິສະບາຍຂຶ້ນນະທຸກຄົນ. ບາງຄົນກະຊິຖາມວ່າ ເອີ ເຫິງປານໃດຈັ່ງເອົາລູກເອົາເມຍ ເຫິງປານໃດຄືບໍ່ເຫັນເອົາເມຍ ເຫັນບໍ່ ຄືຄລິບກ່ອນນະພີ່ໆທຸກຄົນເນາະ. ເອົາ ກໍບໍ່ເປັນຫຍັງພີ່ໆທຸກຄົນເນາະ ກໍຝາກຕິດຕາມເປັນກຳລັງໃຈໃຫ້ບ່າວບາງແດ່ເດີເນາະ. ບ່າວບາງດີໃຈຫຼາຍທີ່ພີ່ໆເຂົ້າມາສະແດງຄວາມຄິດເຫັນ ໂອ້ລົມທັກທາຍກັນເນາະ. ຖືວ່າບ່າວບາງກະດີໃຈ ແລ້ວກະຂອບພະຄຸນຂອບໃຈພີ່ໆ ຫຼືວ່າເອື້ອຍອ້າຍທີ່ຢູ່ຕ່າງປະເທດ ແລ້ວກະຢູ່ລາວແດ່ທຸກຄົນເນາະ. ວິດີໂອໜ້າພົບກັນໃໝ່ ຄລິບນີ້ສະຫວັດດີຄັບ.